ມີເສົາ ສະບາຍດີເດີພໍ່ໃຫຍ່ເດີ ສະບາຍດີ ເອົາ ສະບາຍດີພໍ່ໃຫຍ່ ບັດນີ້ແຫຼະ ມີເສົາຍັງຢູ່ ໂທໄປຫາເສົານີ້ ບໍ່ຈະມາແລ້ວເວົ້າເລື່ອງ ແມ່ຮ້າງ ລາວວ່າ ຂ້ອຍນະເປັນແມ່ຮ້າງຜົວປະ ແມ່ຮ້າງຜົວປະ ເອົ້າ ລາງຄົນກະ ອັນຜູ້ອັນເມຍປະຜົວກໍເປັນແມ່ຮ້າງຄືກັນໄດ໋ ຂ້ອຍວ່າ ຂ້ອຍເວົ້າກັບລາວນັ້ນ ກໍແມ່ນຢູ່ ຫາກແຕ່ວ່າຂ້ອຍນັ້ນຜົວປະ ລາວວ່າ ຜົວປະກໍແມ່ນ ຂ້ອຍປະຜົວກໍແມ່ນ ລາວວ່າ ຄົນຕະປະກັນນີ້ແຫຼະ ລາວວ່າ ເອົາ ເປັນໄດຈັ່ງວ່າແນວນັ້ນ ໂອ້ຍ ຄັນເອົາແລ້ວມັນກໍບໍ່ສົມນີ້ສົມຄວນຊິຢູ່ນຳກັນໄດ້ຫັ້ນແຫຼະ ມັນຈະປະກັນ ລາວວ່າ ເຈົ້ານີ້ເດ້ ລາວວ່າ ຄືວ່າຂ້ອຍເຫັນຢູ່ໃນອັນຄລິບໃນນັ້ນກໍຄືວ່າຫຼາຍເມຍແລ້ວ ເປັນຫຍັງເຈົ້າຈັ່ງປະ ລາວວ່າ ຍ້ອນປະໄດ້ເດ້ ລາວຍັງປະ ເລື່ອງຜົວແລະເມຍແມ່ນຄວາມລາວເດ້ ລາວເວົ້າຖືກຕ້ອງອີ່ນາຍ ລາວຢູ່ອັນ ຢູ່ມະຫາໄຊ ມະຫາໄຊພຸ້ນ ມະຫາໄຊພຸ້ນ ລູກລາວນະຫ້າຄົນ ລາວວ່າ ຄືຫຼາຍແທ້ພໍ່ໃຫຍ່ ຫ້າຄົນ ແລະຜູ້ໜຶ່ງລະບວດຢູ່ໃນວັດ ຍັງເປັນຍາຄູຢູ່ກໍມີ ເປັນຍາຄູແຫຼະ ຜູ້ທີໜຶ່ງ ຜູ້ທີສອງນັ້ນແຫຼະ ເປັນກຳມະກອນຢູ່ໃນອັນນັ້ນເຂົາ ແລະຍັງສາມ ລາວຢູ່ນຳຂ້ອຍ ຍັງນ້ອຍ ອາຍຸ 8 ປີຜູ້ໜຶ່ງ 10 ປີຜູ້ໜຶ່ງ ແລ້ວຜູ້ 12 ກັບຜູ້ໜຶ່ງ ລາວວ່າ ຢູ່ນຳຂ້ອຍນີ້ ຂ້ອຍນັ້ນໄດ້ລູກຖີ່ ລາວວ່າ ບໍ່ແມ່ນວ່າຂ້ອຍເວົ້ານັ້ນດອກ ລາວກໍສົ່ງອັນຮູບລາວມາໃຫ້ເບິ່ງ ກໍຍັງໜຸ່ມຢູ່ ອາຍຸ 30 ປາຍ ວ່າດຽວນີ້ນັ້ນ ລາວວ່າຄັນເຈົ້າມັກຮັກຂ້ອຍນະມາໂລດ ລາວວ່າ ມາຫາຂ້ອຍ ຂ້ອຍບໍ່ມີໃຜ ລາວວ່າ ອ້າຍນ້ອງຂ້ອຍກໍບໍ່ມີ ຂ້ອຍຢູ່ແຕ່ກັບລູກຂ້ອຍຢູ່ໃນເຮືອນນີ້ ຂ້ອຍບໍ່ມີໄຮ່ມີນາ ລາວວ່າ ຄັນວ່າເຈົ້າຕົກລົງເອົານັ້ນ ຄ່າບ້ານນະ 3 ລ້ານ ລາວວ່າ ຄ່າພໍ່ບ້ານຄ່າຫຍັງ 3 ລ້ານ ແຕ່ຄ່າຕົວຂ້ອຍນັ້ນກໍຫຼາຍຢູ່ດອກ ລາວວ່າ ກໍຊ່ຳບໍ່ໄດ້ແຕ່ງແລ້ວ ລາວວ່າ ຄັນເຈົ້າອັນເສຍຂ້ອຍແລ້ວ ຂ້ອຍກໍຍັງຖືລົງໄປຢູ່ນຳເຈົ້າພຸ້ນຄືເກົ່າ ຂ້ອຍວ່າ ຫຼາຍປານໃດຄ່າຕົວເຈົ້າ ຂ້ອຍກໍຖາມຄັກແນ່ແລ້ວ ກໍບໍ່ຫຼາຍດອກ ລາວ ຂ້ອຍເອົາ 7-8 ລ້ານນີ້ກໍຢ່າດອກ ລາວຊີ້ນະ ໝູໂຕໜຶ່ງ ເອົ້າ ຊ່ຳບໍ່ເວົ້າຄືເປັນຕາໄປ ມາໂລດນາ ລາວວ່າ ຄັນຂ້ອຍບໍ່ເອົາອັນ ຄັນເຈົ້າຂຶ້ນມາຂອງຕົວເອງກໍເປີດອັນໃຫ້ລາວເບິ່ງເດ້. ຄົນງາມຢູ່ບໍ່ພໍ່ໃຫຍ່? ງາມບໍ່? ກໍບໍ່ໄດ້ງາມປານໃດ ທຳມະດາ ທຳມະດານີ້ລະ ກໍບໍ່ໄດ້ງາມ ບໍ່ໄດ້ຂີ້ຮ້າຍປານໃດ ລາວກໍດີ. ຄົນທາງມະຫາໄຊຢູ່ເນາະ. ມະຫາໄຊ ແປວ່າຄົນນັ້ນ ຂ້ອຍນະບໍ່ມີໄຮ່ມີນາໃດ ລາວວ່າ ຄັນເຈົ້າຊິຮັກແພງກັບລູກກັບເຕົ້າຂ້ອຍນະ ຂ້ອຍຊິໄປ ລາວວ່າ ເລື່ອງລູກນະບໍ່ມີບັນຫາດອກ ຂ້ອຍນະມັກຮັກຢູ່ແລ້ວກັບເດັກນ້ອຍນະ. ຢ້ານແຕ່ເຈົ້າບໍ່ເອົາມາ ຄັນວ່າເຈົ້າອັນຊິມາແຕ່ເຈົ້າປະລູກແມ່ນພຸ້ນລະ ຂ້ອຍບໍ່ເອົາ. ໂອ້ ຂ້ອຍເວົ້າແນວນີ້ແຫຼະ ດີແລ້ວ ລາວວ່າ ຂ້ອຍເວົ້າແນວນັ້ນ. ເອົາລູກມາໃຊ້ນຳບໍ່ພໍ່ໃຫຍ່? ເອົາລູກມາໃຊ້ ງົວຂ້ອຍກໍມີ ນາຂ້ອຍກໍມີ ວ່າມາດຳມາກ່ຽວຊ່ອຍກັນນີ້ແຫຼະເຮີ້ຍ ວ່າ ເຈົ້າເຮັດຂ້ອຍເຮັດ ນາຂ້ອຍນະເຊີ ບໍ່ໄດ້ຂໍເຂົ້າໃຜຈັກເທື່ອດອກ. ບໍ່ເຄີຍອຶດເຂົ້ານານັ້ນ ແຕ່ພໍ່ແຕ່ແມ່ຂ້ອຍມາພຸ້ນ ບໍ່ແມ່ນນາວ່າອັນນັ້ນດອກ ນາຂ້ອຍເອງນີ້ແຫຼະ. ເວົ້າແນວນີ້ແຫຼະ ລາວວ່າຂຶ້ນມາ ເຈົ້າຊິຂຶ້ນມາມື້ໃດມາໂລດ ແຕ່ຕົວເອງນັ້ນເວົ້າແນວນີ້ ຂ້ອຍອັນ ຮັກ ແຕ່ວ່າມັນບໍ່ມີຜູ້ອັນນັ້ນ ຄືບ່ອນອື່ນວ່າ ຄັນແມ່ນວ່າຂ້ອຍຮູ້ຈັກເຈົ້າອັນຢູ່ແບບນັ້ນນັ້ນ ຂ້ອຍຊິເອົາເງິນນັ້ນ ໃຫ້ຄ່າລົດນະ ໃຫ້ເຈົ້າມາຊະກ່ອນ ບໍ່ໄດ້ບໍ່? ໂອ້ຍ ລາວວ່າຊິໄປມີບັນຫາຫຍັງ ລາວວ່າມາ ຂຶ້ນມາຂໍໂລດນະ ລາວຂໍແລ້ວຂ້ອຍກໍເມືອນຳພ້ອມໂລດ ລາວວ່າ. ໂອ້ ລາວເວົ້າຊີ້ດອກ ກໍພໍຟັງຢູ່ ພໍຟັງອີ່ນາຍອັນນີ້. ຫຼືວ່າລາວຢາກໄດ້ຜົວອີ່ຫຼີບໍ່ຈັກ? ຢາກໄດ້ອີ່ຫຼີ ລາວວ່າ ຂ້ອຍອຶດເຂົ້າ ລາວວ່າ ຫາເກັບຜັກຫັກລົງໄມ້ນີ້ມາໄປຂາຍແຫຼະ ໄປຊື້ເຂົ້າກະປ໋ອງ ລາວວ່າ ຊື້ເຂົ້າກິໂລມາກິນຄູ່ມື້ນີ້ກັບລູກ ລາງມື້ກໍເກືອບຊິບໍ່ໄດ້ກິນກໍມີ ລາວວ່າ. ໂອ້ ລາວວ່າຊິໄດ້ ລາວເວົ້ານະ. ມັນບໍ່ໄດ້ແນວຂາຍເນາະ. ມັນບໍ່ໄດ້ແນວຂາຍ ແລ້ວກໍບໍ່ໄດ້ກິນ ເອົາຍາມແລ້ງຍາມໃຈເດ້ ຊັ້ນ ຍາມເຈົ້າໄປຫາຫຍັງ ຈັກໄປຫຍັງ ຫາໄປບໍ່ຫັ້ນແຫຼະ ລາວເວົ້າ ຂຸດກະປູກະແປ້ງນຳທົ່ງນາແຫຼະ ລາວວ່າ ໄປຂາຍ ບໍ່ໄດ້ອັນມາຊື້ເຂົ້າກັບກິໂລກິນ ລາວວ່າ ລາວວ່າຊີ້ນະ. ຄັນວ່າມີໄຮ່ມີນານັ້ນ ໂອ້ຍ ຂ້ອຍແຮ່ງໄປແຫຼະ ລາວວ່າ ຂ້ອຍບໍ່ມີນາ ຫາກຂ້ອຍດຳ ຂ້ອຍເຮັດເປັນຢູ່ໄດ໋ລະນາ ລາວວ່າ ຂ້ອຍກໍເຄີຍເຮັດ ເພາະວ່າຍາມຮ້ອນຍາມໜາວແລ້ວ ຂ້ອຍກໍໄປຫາຮັບຈ້າງ ລາວວ່າ ວັນໜຶ່ງແສນປາຍ 200,000 ກໍມີ ລາວວ່າ ແຕ່ລະທົ່ງນັ້ນ ແລ້ວແຕ່ເຂົາຈ້າງ ລາວວ່າ. ບໍ່ໄດ້ກິນເຂົ້າອັນກິໂລນີ້ແຫຼະ ລາວວ່າ ຈັ່ງວ່າຟັງໄປນີ້ແຫຼະ ໂອ້ຍ ເຮັດໄດ້ເນາະ ວ່າກັບໄອ້ນາຍອັນນີ້. ຄິດນັ້ນ ຄັນອີ່ນາຍອັນ ຢູ່ອັນເຊກອງນັ້ນ ຂີ້ຕົວະອີ່ນ້ອຍນະ. ຕົວະແນວໃດ? ທຳອິດນັ້ນ ສາວແກ້ວ ຊື່ລາວນະ. ແລະຢູ່ນຳລູກນຳຫຼານລາວວ່າ ດຽວນີ້ຂ້ອຍກໍດີ ແລ້ວກໍເຮືອນລາວກໍເຮືອນກໍ່ນີ້ແຫຼະ ເຮືອນອີຫຼ້ານີ້ແຫຼະ ເຮັດນັ້ນ ເຮືອນກໍສາມຫ້ອງ ໃຫຍ່ເຕີບຢູ່ດອກ ລາວໃຫ້ເບິ່ງ. ແຕ່ທຳອິດນັ້ນລູກນະໄປເມືອງໄທ ໄປແລ້ວລູກໄປທຳງານຢູ່ພຸ້ນ ແລ້ວສົ່ງເງິນມາ ແລ້ວລາວເປັນຜູ້ຈ້າງຊ່າງເຮັດນະ. ທຳອິດອີ່ຫຼີນັ້ນ ເຝົ້າກ່ອນເດີ ລາວວ່າ ຂ້ອຍຊິເມືອນຳເຈົ້າ ໃຫ້ມີແຕ່ອັນເລືອກຜູ້ແທນກ່ອນ ລາວວ່າ. ບາດນີ້ກໍພັງໄປ ໂຕເອງກໍພັງໄປແລ້ວເນາະ ເລືອກຜູ້ແທນມັນກໍແມ່ນແຕ່ເດືອນ 1 ເດືອນ 2 ພຸ້ນ. ມາບາດນີ້ແລ້ວກໍເລືອກຜູ້ແທນແລ້ວ ແລ້ວບາດນີ້ ໂອ້ຍ ລາວວ່າ ຂ້ອຍຂໍກ່ອນ. ຂໍຫຍັງ? ວ່າຂໍເຮັດອັນເຮືອນໃຫ້ລູກໃຫ້ມັນແລ້ວກ່ອນ. ເຮັດໄປບາດນີ້ ປະໃຫ້ລາວເຮັດກ່ອນ. ລາວເຮັດເຮືອນແລ້ວບາດນີ້ ແລ້ວເຮືອນບາດນີ້ ແລ້ວເຮືອນແລ້ວ. ເອົ້າ ເຮັດແນວໃດວ່າ ຂ້ອຍຊິລົງໄປເອົາເຈົ້າເດ້. ເອົາແລ້ວ ອັນໃຜຊິຢູ່ໃນເຮືອນນີ້ ລາວວ່າ ລາວເວົ້າເປັນຊີ້ນະ. ເຮັດເຮືອນແລ້ວ ແລ້ວກໍຖ້າລູກມາພຸ້ນແຫຼະ ລາວວ່າ ຄັນຊິເອົາກໍດີ. ເວົ້າໄປແນວນີ້ລະ ຈັ່ງວ່າລາວຕົວະ ປາໂທ້ ຂະໜາດໄອ້ນາຍນີ້ ບັນຍາ ເຮັດເຮືອນແລ້ວກ່ອນ ເຮັດເຮືອນແລ້ວ ຜູ້ໜຶ່ງອັນນີ້ ຜູ້ສອງນັ້ນ ກໍຢູ່ອັນນີ້ແຫຼະນີ້ ຢູ່ອັນທິດສາລະວັນນີ້ ບ້ານພີສັງກໍ ລືມຊະແລ້ວອັນນີ້. ຜູ້ນີ້ນະກໍຕົກລົງປົງໃຈຄັກແນ່ອີ່ຫຼີ. ໃຫ້ໄປເອົາຄັກແນ່ ອັນນີ້ກໍດີ. ແລ້ວກໍຮອດມື້ຮອດຍາມມາແລ້ວ ສົມມຸດວ່າຍັງ ຂອງພັດວ່າມື້ 3 ຄ່ຳເດີ ມື້ແຮມ 3 ຄ່ຳ ຂ້ອຍຊິໄປເອົາເຈົ້ານີ້. ມາໂລດ. ບາດນີ້ໃກ້ແລ້ວ ມື້ຮອດແຮມນັ້ນ 2 ຄ່ຳນີ້ ລາວໂທມາບາດນີ້. ຂ້ອຍໄປບໍ່ໄດ້ດອກ ລາວວ່າ ເວົ້າໄປນັ້ນອີກເນາະ ແມ່ຂ້ອຍບໍ່ເຫັນຮຸ່ງ. ເອົາແລ້ວ ຈັກລາວຊິເຮັດແນວໃດ ຄັນຂ້ອຍໄປແລ້ວ ລາວຂ້ອຍບໍ່ໄດ້ກິນເຂົ້າແລ້ວ ລູກໄປໜຶ້ງເຂົ້າເຮັດກິນກໍບໍ່ເປັນ ເພາະວ່າ ເອົາແລ້ວ ອີນາຍນີ້ ລູກຂ້ອຍກໍບໍ່ໄປ. ເອົາແລ້ວ ບາດນີ້ກໍເລີຍຢ່ານັ້ນກໍດີ. ຍັງອີນາຍນີ້ ອີນາຍນີ້ຫາກໍເວົ້າເຊົ້ານີ້. ອີນາຍຈະໄດ້ພໍ່ໃຫຍ່ ອີນາຍຢູ່ອັນນີ້ແຫຼະ ມະຫາໄຊບໍ່? ມະຫາໄຊນີ້ ຫາກໍເວົ້າກັນເຊົ້ານີ້. ເຫັນແຕ່ເຫິງແຫຼະ ແມ່ຮ້າງອັນຜົວປະ ໃນ 10 ຂອງລາວນະ. ຜູ້ສາວພໍ່ໃຫຍ່ນີ້ມາຕະຫຼອດເນາະພໍ່ໃຫຍ່ເນາະ. ຕະຫຼອດ ຫາບໍ່ເປັນຜົນປະໂຫຍດຫຍັງດອກ ບໍ່ແລ ບໍ່ເວົ້າ ເລື່ອງຜູ້ສາວນັ້ນຂ້ອຍບໍ່ເວົ້າແລ້ວ. ຂ້ອຍຈັກວ່າຢາກໄປພໍ້ອັນເຖົ້າອັນອາຍຸອັນ 69 ນີ້ ລາວຢູ່ໃສ? ຖາມບ່າວເຈືອດວານນີ້ນະ ລາວຢູ່ບ້ານພັກ ຫາກແຕ່ວ່າລາວຍ້າຍໄປເລື້ອຍໆດອກ. ເອົາ ຢາກເຈີກັບເພິ່ນບໍ່ ຫຼືວ່າຈັ່ງໃດ? ຢາກເຈີກັບລາວ. ມື້ນີ້ນັ້ນຢູ່ເກົາຫຼີ ເກົາຫຼີເນາະ ໂທມາມື້ນີ້ ໂທມາຢາກໄດ້ອັນຂອງດີນຳ. ໂຍ ຂອງດີມັນດີຫຍັງເຮີ້ຍ ວ່າດີປືນບໍ່ ຫຼືວ່າດີອັນຫຍັງ ມັນຫຼາຍເດ້ຂອງດີນີ້ວ່າ. ບໍ່ນາ ຂອງອັນແນວອັນຜູ້ຍິງຫັ້ນນາ ວ່າຊັ້ນ. ຄັນຂອງຜູ້ຍິງນະມີຢູ່ແລ້ວ. ດຽວວ່າຂອງອັນດີປືນບໍ່ ດີຜ້າພັນບໍ່ ເຂົ້າບໍ່ ຫຍັງບໍ່ ບໍ່ມີແນວນັ້ນວ່າ. ຄັນໂຕນີ້ນັ້ນ 1,000% ແລ້ວວ່າ. ຂອງອັນແມ່ຍິງນີ້ນັ້ນ